ນີ້ລະ ມັນເປັນສະຖານທີ່ຂອງໂຮງຮຽນບ້ານຂວັນພັນເພິ່ນເນາະ ຖືວ່າສວຍສົດງົດງາມເດີທ່ານຜູ້ຊົມເດີ. ມີພູຜາປ່າໄມ້ ພູສູງຊັນ ອັນນີ້ລະກະເປັນໂຮງຮຽນຫຼັງໃໝ່. ສະຖານທີ່ນີ້ລະເປັນໂຮງຮຽນຫຼັງເກົ່າເດີ ເພິ່ນກະຍັງຊຸດໂຊມຫຼາຍເນາະ ຍັງຂາດເຂີນທຶນຮອນ ທ່ານຜູ້ຊົມ. ອັນນີ້ລະຄືວ່າ ອັນນັ້ນເດີ ຂະບວນມວນຊົນຂອງພໍ່ແມ່ນັກຮຽນຊາວບ້ານຂວັນພັນເຮົານີ້ລະເນາະ ເພິ່ນກະມັກມາໜ້າຫຼາຍຕາ ມາທັງພ້ອມຜູ້ຫຼັກຜູ້ໃຫຍ່ ລູກເຕົ້າ ມາເບິ່ງນຳກັນເດີ. ອັນນັ້ນລະ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເພິ່ນເນາະ ທີ່ໄດ້ເດີນທາງມາຈາກກຸງເທບມະຫານະຄອນ ເພິ່ນໄດ້ມາ ທີ່ຫຼາຍລອບແລ້ວ ລອບແລ້ວ ມີຫຼາຍລອບແລ້ວດ້ວຍ ເພິ່ນໄດ້ເຮັດ ເພິ່ນທອດຂະໜົມເດີ ຈັກເພິ່ນຮ້ອງຂະໜົມຫຍັງລະ ອັນນີ້ລະ ຊິແມ່ນໃຫ້ແຈກຢາຍໃຫ້ນ້ອງນ້ອຍເຍົາວະຊົນໄດ້ຢູ່ໄດ້ກິນເນາະ. ເພິ່ນເປັນເຮັດເປັນເໝິດໄດ໋ ຜູ້ໃຫຍ່ໃຈບຸນເພິ່ນ ຜູ້ໃຫຍ່ໃຈດີເພິ່ນ. ອັນນີ້ຄືມັນເປັນປາເດີ ເພິ່ນຊິທອດເປັນຈັ່ງໃດນະ ມັນເປັນປານິນ ອັນນີ້ກໍຄືວ່າຮອດ. ແຈກພ້ອມກັນໃຊ່ໄໝ ຫຼືວ່າເອົາທີ່ນີ້ແຈກກ່ອນ? ເດັກກິນເຂົ້າກີ່ໂມງຄັບ? ແຊບບໍ່ນາງ? ແຊບບໍ່? ກິນມັນອີ່ມເດີ ກິນມັນອີ່ມເດີ ກິນມັນອີ່ມ ກິນມັນອີ່ມ ລູກຫຼານເອີຍ. ແຊບບໍ່ລະ? ແຊບບໍ່? ກິນມັນອີ່ມເດີ ກິນມັນອີ່ມເດີ ກິນມັນອີ່ມ. ກິນແລ້ວແມ່ລະ ກິນແລ້ວແມ່ ກິນເບິດແລ້ວ ແລ້ວເອົາອີກເດີ ກິນມັນອີ່ມເດີ. ກິນອີ່ມໃຫຍ່ໄວໆ ຮຽນໜັງສືເກັ່ງໆເດີ. ແຊບບໍ່ທ້າວ? ແຊບບໍ່? ກິນມັນອີ່ມເດີ. ກິນມັນອີ່ມລະເອີຍ ໃຫຍ່ໄວໆ ຮຽນໜັງສືເກັ່ງໆເດີ. ກິນແລ້ວແມ່ຫຳ ແຊບບໍ່? ກິນມັນອີ່ມເດີທ້າວເດີ. ກິນແລ້ວຮຽນໜັງສືເກັ່ງໆເດີ ໄດ້ເປັນເຈົ້າເປັນນາຍເດີບັກຫຼ້າເດີ. ອັນນີ້ລະວິທີເພິ່ນ ເພິ່ນກຳລັງແຈກຂະໜົມເດີ ແຈກຂະໜົມນ້ອງນ້ອຍ ນັກຮຽນ ຢູ່ບ້ານຂວັນພັນເດີ ເມືອງຍົມມະລາດ ແຂວງຄຳມ່ວນເນາະ. ແຕ່ຫວ່າງທີ່ແລ້ວນີ້ລະເພິ່ນເຮັດໝີ່ເນາະ ເຮັດໝີ່ ເຮັດຈ້າມຮອດ ເຮັດໝີ່ ເຮັດເຂົ້າປຸ້ນ ແລ້ວກໍຈ້າມຮອດ. ບາດນີ້ລະກິນແລ້ວ ແລ້ວລະບາດນີ້ມາກິນຂະໜົມ. ເພິ່ນໄດ້ແຈກຂະໜົມເດີ ເປັນຄືແນວນີ້ລະ. ນັກຮຽນນີ້ ນັກຮຽນຕັ້ງແຕ່ອະນຸບານຈົນຮອດປະຖົມ ແຕ່ບ້ານມັນກໍເປັນບ້ານໃຫຍ່ເດີ ມັນມີບ້ານໃຫຍ່ ບ້ານໃນ ບ້ານນອກ. ນີ້ລະຄືຜູ້ໃຫຍ່ໃຈບຸນເພິ່ນເນາະ ຜູ້ໃຫຍ່ໃຈດີທີ່ເດີນທາງມາຈາກປະເທດເພື່ອນບ້ານ ກໍຄືປະເທດໄທເພິ່ນນັ້ນເນາະ ເພິ່ນໄດ້ມາແຈກຂະໜົມເຮັດອັນນັ້ນລະ ໃຫ້ນ້ອງນ້ອຍນັກຮຽນກິນຄາບທ່ຽງເນາະ ຄາບທ່ຽງ. ກໍເປັນຄືແນວນີ້ລະເດີທ່ານຜູ້ຊົມເດີ ຜູ້ຢູ່ບ້ານຢູ່ເມືອງບໍ່ເຫັນກໍໄດ້ເບິ່ງຄລິບຂອງພໍ່ບ້ານພາເລາະແລ້ວ ແລ້ວກໍໃຫ້ຂອບອົກຂອບໃຈເພິ່ນ ໃຫ້ລາໃຫ້ພອນເພິ່ນເດີ ເພິ່ນໄດ້ມາແຈກ ແມ້ແຕ່ເຮົາບໍ່ໄດ້ກິນ ກໍລູກຫຼານຄົນລາວເຮົາໄດ້ກິນ ກໍເຮົາກໍດີໃຈນຳເນາະ. ໂອ້ ຂາຍດີ ຂາຍດີ ໝົດແລ້ວ. ຂາຍດີນະ ຂາຍດີ ຂາຍດີ. ຄົງມີແຕ່ຜ້າ. ໄດ້ຂາຍດີເນາະ ແປັບດຽວໝົດ. ມີໂລກໍໄມ່ພໍແລ້ວ. ໄດ້ຂາຍດີ ຂາຍດີ. ເອົາດີໂດ ມາເອົາດີໂດ. ມາຢືນໃຫ້ຮັກໃຫ້ແພງ ໃຫ້ເປັນລູກເປັນເຕົ້າ ໃນບ້ານໃນເມືອງ ໄປພຸ້ນກິນປາ ມາພີ້ກິນເຂົ້າ. ເຂົ້າພີ້ ເຂົ້າພຸ້ນ 50 60. ຍາຍມາທາງພີ້ກໍໄດ້ຄ່ະ. ຍາຍເລີຍ ຍາຍເລີຍ. ນີ້ນະ ທາງ ນີ້ລະທ່ານຜູ້ຊົມ ພາຍຫຼັງເພິ່ນໄດ້ລ້ຽງອາຫານກາງວັນເນາະ ໃຫ້ແກ່ນ້ອງນ້ອຍນັກຮຽນເຮົາເປັນທີ່ຮຽບຮ້ອຍ ແລ້ວກໍທາງນາຍບ້ານເພິ່ນເນາະ ທາງຜູ້ຫຼັກຜູ້ໃຫຍ່ ເພິ່ນກໍໄດ້ເຮັດພາເຂົ້າສາມັກຄີ ບາສີສູ່ຂວັນໃຫ້ ຫຼືວ່າ FC ເນາະ FC ຫຼືວ່າຜູ້ໃຫຍ່ໃຈບຸນທີ່ວ່າເພິ່ນໄດ້ນຳເຄື່ອງບໍລິວານຕ່າງໆເນາະ ມາມອບມາຫຍັງ ແລ້ວເພິ່ນກໍຊິໄດ້ບໍ່ມີຫຍັງເນາະ ຕອບແທນບຸນຄຸນເພິ່ນກໍມີແຕ່ເພິ່ນຊິມາມັດຂ້ອງມັດແຂນໃຫ້ເນາະ ໃຫ້ຢູ່ດີມີແຮງ ໃຫ້ເພິ່ນຊື້ໄດ້ຂາຍໝານເນາະ ໄປທາງໃດກໍບໍ່ໃຫ້ຄາ ມາທາງໃດບໍ່ໃຫ້ພໍ້ນະ. ອັນນີ້ລະທາງຜູ້ບ້ານເພິ່ນກະ ທາງຜູ້ຫຼັກຜູ້ໃຫຍ່ບ້ານອັນນີ້ນະເນາະ ເພິ່ນກະໄດ້ເຮັດບາສີ ບາສີຜູກແຂນ ຄັນປະເພນີລາວເຮົາເນາະ ບາສີຜູກແຂນໃຫ້ທາງຜູ້ໃຫຍ່ໃຈບຸນເພິ່ນເນາະ ເພິ່ນເດີນທາງມາແຕ່ ເອົາໄວ້ກິນກາງທາງ ເອົາກິນກາງທາງ ມາແຕ່ປະເທດເພື່ອນບ້ານພຸ້ນລະ. ນັ້ນລະ ໄປທາງໃດກໍບໍ່ໃຫ້ຄາ ມາທາງໃດບໍ່ໃຫ້ຂ້ອງ ໃຫ້ຊື້ໄດ້ຂາຍໝານເດີ ຕະຫຼອດປອດໄພ ຮອດເຮືອນເຖິງຊານ. ໄຂ່ມົດແດງ. ແມ່ນລະ ໄຂ່ມົດແດງມັນກໍແມ່ນຍາມມັນແລ້ວ ມັນເປັນແມ່ນັ້ນແມ່ນລະເນາະ ຊ່ວງມັນເນາະ ມັນກໍບໍ່ມີແຫຼະ ຈີນນາຍ ແລ້ວກໍແມງຈຸຈີ ໄຂ່ມົດແດງ ມີແຕ່ເພິ່ນນີ້ແຫຼະນີ້ ຫົວໜ້າທີມງານເພິ່ນນີ້ ເຫັນເລື້ອຍໆ ເພິ່ນໄດ້ເຮັດປວກ ເຮັດອັນນັ້ນເຮັດອັນນີ້ຢູ່ ໂອ້ ໄປຫາໜໍ່ໄມ້ເພິ່ນກໍໄດ້ໜໍ່ບັກໃຫຍ່ບັກໃຫຍ່ໄດ້ເພິ່ນນະ ວ່າ ຝາກມາໃຫ້ກິນແດ່ເດີ ວ່າຝາກຕຳລົມຕຳແລງເອົາແລ້ວ. ແມ່ນລະ ແມ່ນລະ. ເຮັດກໍດີແລ້ວ ບາດນີ້ມັນບໍ່ເອົາລະ. ເນາະ ຊຸດນີ້ກໍຖືວ່າຈົບກັນໄປເນາະ ແຕ່ທຸດໜ້າເທື່ອມີອີກກໍວ່າໃຫ້ບໍ່ໄດ້ໄດ໋ ເວົ້າບໍ່ຖືກ. ໃຫ້ມັນມາເດີ. ຄົນດຽວອີກ ຮອບສອງ ຮອບສາມ. ສະບາຍດີ ພີ່ໆນ້ອງໆ ອັນນີ້ລະທາງພໍ່ບ້ານພໍ່ຫຼໍ່ລະ ມື້ນີ້ລະໄດ້ມາມອບເຄື່ອງເນາະ ມອບເຄື່ອງຊ່ວຍເຫຼືອໃຫ້ແກ່ໂຮງຮຽນບ້ານອັນນັ້ນກໍພໍໄດ້ເສັດສິ້ນໄປແລ້ວເນາະ ເສັດສິ້ນໄປແລ້ວ ກໍການຖ່າຍທຳຕ່າງໆ ກໍພໍປະມານນັ້ນລະເນາະ. ຈາກນີ້ໄປແລ້ວກໍທາງຂໍອະນຸຍາດເນາະ ຂໍອະນຸຍາດນຳທ່ານຜູ້ຊົມ FC ທັງຫຼາຍເນາະ ຂໍປິດຄລິບໄວ້ ປິດຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈັ່ງຊິໃຫ້ພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນຫຼາຍໆທີ່ເນາະ. ສະບາຍດີ ສະຫວັດດີຄັບ.